ລົດທຣັກຂົນສົ່ງຢູ່ທາງໜ້ານີ້ ບໍ່ແມ່ນລົດແກ່ບໍ່ເງິນບໍ່ຄຳອອກຈາກປະເທດອາເມລິກາເດີພີ່ນ້ອງເດີ. ອັນນີ້ມັນລົດແກ່ຂົນສົ່ງຂອງເຂົາເດ້. ບໍ່ແມ່ນວ່າເຫັນລົດທຣັກຄືຢູ່ປະເທດລາວຫັ້ນ ແກ່ເຂົ້າຈີນຫັ້ນ ອັນນັ້ນບໍ່ເປັນຕາເລື່ອງອັນນັ້ນນະ. ອັນນີ້ແມ່ນການແກ່ຄົມມະນາຄົມ ຂົນສົ່ງສິນຄ້າຢູ່ພາຍໃນປະເທດຂອງພວກເຮົານີ້ ລົດທຣັກນີ້ນະ. ເຫັນລົດທຣັກຢູ່ປະເທດລາວແລ້ວແມ່ນແກ່ບໍ່ເງິນບໍ່ຄຳ ຊັບສິນຂອງຄົນລາວ ອອກຈາກປະເທດລາວ ເຂົ້າໄປປະເທດຈີນ ເຂົ້າໄປຫາຫວຽດນາມ. ມັນບໍ່ແມ່ນເດີພີ່ນ້ອງເດີ ແຕກຕ່າງເດ້. ອັນນີ້ລະ ລະບົບຂອງການປົກຄອງລັດຖະບານມັນຕ່າງກັນ. ເຈົ້າເປັນອາເມລິກາ ເຈົ້າກໍຕ້ອງຮັກອາເມລິກາ. ຊິໃຫ້ໝູ່ມາແກ່ບໍ່ເງິນບໍ່ຄຳ ບໍ່ໂລຫະ ຕົ້ນໄມ້ ແນວຊັບສິນດີໆ ອອກຈາກປະເທດອາເມລິກາ ພວກເຮົາບໍ່ໃຫ້ເຮັດໃດ໋. ອັນໜ້າເສຍດາຍ ພີ່ນ້ອງຢູ່ປະເທດລາວຫັ້ນ ປະຊາຊົນ 90 80 ກໍບໍ່ມີຜູ້ພ້ອມດອກ ພ້ອມໃຫ້ຄົນຈີນຄົນຫວຽດມາເອົາບໍ່ເງິນບໍ່ຄຳ ມາຍຶດດິນຍຶດດອນຂອງປະຊາຊົນຫັ້ນນະ ບໍ່ມີ. ແຕ່ເພິ່ນປາກບໍ່ໄດ້. ອັນນີ້ໃຫ້ພີ່ນ້ອງເຂົ້າໃຈເດີພີ່ນ້ອງເດີ. ປະເທດລາວກໍນະຮູ້ວ່າເສຍປຽບຄົນຈີນ ແລະ ຄົນຫວຽດປັດຈຸບັນນະ ຍ້ອນວ່າການປົກຄອງ ການປົກຄອງທີ່ແມ່ນຜູ້ໃດເອົາເຂົ້າມາ? ລັດຖະບານ. ລັດຖະບານນີ້ແມ່ນຜູ້ໃດເອົາເຂົ້າມາ? ພັກປະຊາຊົນປະຕິວັດລາວ ເອົາເຂົ້າມາຕັ້ງແຕ່ພຸ້ນ ເດືອນ 12 ວັນທີ 2 1975. ດັ່ງນັ້ນ ພວກພີ່ນ້ອງຢູ່ພາຍໃນປະເທດລາວໂຊກບໍ່ດີ ນັບຕັ້ງແຕ່ເວລານັ້ນເປັນຕົ້ນມາ ເຮັດໃຫ້ຊາດລົ້ມຈົມ. ມາເວົ້າເຖິງຄົນຈີນຄົນຫວຽດເຂົ້າມາປະເທດລາວ ເຂົາບໍ່ໄດ້ແກ່ເອົາຕັ້ງແຕ່ບໍ່ເງິນບໍ່ຄຳ ຫຼືວ່າບໍ່ໂລຫະແນວດີໆ. ນອກຈາກນັ້ນ ເຂົາຍັງທຳລາຍຮີດຄອງປະເພນີລາວພ້ອມ. ພີ່ນ້ອງເຫັນບໍ່ ຢູ່ແຖວແຂວງເມືອງຫຼວງພະບາງຫັ້ນນະ ສອງສາມມື້ແລ້ວນີ້ ເຫັນເຂົາມາມ້າງວັດມ້າງວາ ເອົາລົດຈົກລົດຫຍັງ ທັບວັດທັບວາຂອງປະຊາຊົນ ທີ່ເຄີຍສັກກາລະບູຊານັບຖືມາໄດ້ຈັກກີ່ສິບປີ ຈັກກີ່ຮ້ອຍປີຜ່ານມາລະ ເລື່ອງສາສະໜາ. ເປັນຫຍັງເຂົາເຮັດໄດ້? ເພາະເຂົາຕ້ອງການສິ່ງທີ່ເຂົາໄດ້ກຳໄລ. ເພິ່ນວ່າເພິ່ນຊິສ້າງເຂື່ອນບໍ່ ເຮັດອັນໃດ? ຄິດດີໆ ພີ່ນ້ອງ, ຄັນປະເທດປະຊາທິປະໄຕ, ປະເທດທີ່ລັດຖະບານເຮັດເພື່ອປະຊາຊົນ, ປະຊາຊົນເລືອກຕັ້ງເຈົ້າມາ, ເຈົ້າຕ້ອງໄດ້ຟັງຄວາມປະຊາຊົນ. ຢາກເຮັດຫຍັງ ເຈົ້າຕ້ອງໄດ້ຖາມປະຊາຊົນສາກ່ອນ. ໜ້າເສຍດາຍ, ລັດທິຄອມມິວນິດ ເຂົາເຊື່ອໝັ້ນຂອງລັດຖະບານເອງ, ເຂົາບໍ່ໄດ້ຖາມຜູ້ໃດ. ຄັນລັດຖະບານຕົກລົງໄປແລ້ວ, ຕົກລົງວ່າ ໂອເຄ ພາກັນເຮັດ ວ່າຊັ້ນ, ເຂົາກໍເຮັດ. ເຂົາບໍ່ໄດ້ຄິດວ່າພີ່ປ້ານ້າສາວ ລູກຫຼານອະນາຄົດຊິໄປສັກກາລະບູຊາຢູ່ໃສ, ເຂົາບໍ່ໄດ້ກ່ຽວ. ຍົກຄຳນີ້ມາ ບໍ່ແມ່ນເຮົາມາໂຈມຕີກັນ, ອັນນີ້ເຮົາມາອະທິບາຍໃຫ້ກັນຟັງ, ເພາະອັນນີ້ມັນແມ່ນຄວາມຈິງ ພີ່ນ້ອງ. ເຂົ້າໃຈກັນເດີພີ່ນ້ອງເດີ. ນອກຈາກນັ້ນ, ຫຼັງຈາກເຂົາມາສຳປະທານຍຶດທີ່ດິນທີ່ດອນຂອງປະຊາຊົນແລ້ວ, ປະຊາຊົນອາໄສຫ້ວຍນ້ອຍໆໂຕໜຶ່ງ ທີ່ນ້ຳມັນໄຫຼເຂົ້າໄຮ່ເຂົ້ານາເຂົາ. ຄົນຈີນໜ້າດ້ານນີ້ ຫຼັງຈາກເຂົາມາສຳປະທານແລ້ວ, ເຂົາຍັງໄປເຮັດເຂື່ອນນ້ອຍໆ ຕັນນ້ຳ ບໍ່ໃຫ້ນ້ຳເຂົ້າໄຮ່ນາປະຊາຊົນ. ພາກັນອອກມາວຸ່ນວາຍ, ແຕ່ບໍ່ເຫັນການຈັດຕັ້ງພັກລັດ ຫຼືວ່າລັດຖະບານນັ້ນໄປແກ້ໄຂໃຫ້ເພິ່ນ. ອັນນີ້ບໍ່ ລັດຖະບານທີ່ເບິ່ງແຍງປະຊາຊົນ? ຝາກໃຫ້ລັດຖະບານໄປຄິດເດີ. ໂຕນີ້ມັນແມ່ນຄວາມຈິງເດ້. ເຮົາຄົນລາວດ້ວຍກັນ, ເຮົາບໍ່ແມ່ນຊິມາໂຈມຕີກັນ, ມັນບໍ່ແມ່ນການໂຈມຕີ. ອັນນີ້ແມ່ນການເປີດຫູເປີດຕາ. ອັນນີ້ແມ່ນການສິ້ງຊອມ ຫຼືວ່າເປັນຫູເປັນຕາ ເບິ່ງແຍງຊ່ອຍກັນ, ບໍ່ໃຫ້ຊາດອື່ນມາກົດຂີ່ຂົ່ມເຫງປະຊາຊົນ. ມັນເປັນແນວນັ້ນເດີພີ່ນ້ອງເດີ. ເອົາລະເນາະພີ່ນ້ອງເນາະ, ເວົ້າຫຼາຍຊິວ່າໂຈມຕີກັນ.